ໃນວັນທີ 27 ມິຖຸນາ 2017 ນີ້ ຢູ່ທີ່ທົ່ງນາບ້ານນ້ຳທົ່ງ ເມືອງຫຼວງນ້ຳທາ ເປີດການນຳໃຊ້ລະບົບການປູກເຂົ້າແບບຍືນຍົງປີທີ 1 ຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ທອງແດງ ສິດທິຊົນ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງຫຼວງນ້ຳທາ, ທ່ານ ທອງດຳ ພົງພິຈິດ ປະທານສະມາຄົມພັດທະນາກະສິກຳສິ່ງແວດລ້ອມແບບຍືນຍົງ ເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ, ມີຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຫຼວງນ້ຳທາ, ພະແນກການທີ່ກ່ຽວຂ້ອງຂອງແຂວງ, ເມືອງ, ອຳນາດການປົກຄອງສີ່ບ້ານເປົ້າໝາຍຂອງໂຄງການຄື ບ້ານນ້ຳທົ່ງ, ທົ່ງຂົວ, ປ່າສັກ ແລະ ບ້ານນ້ຳແງ່ນ, ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມ ເພື່ອເປັນການປະຕິບັດນະໂຍບາຍຜະລິດເຂົ້າແບບຍືນຍົງ ແລະ ກາຍເປັນສິນຄ້າທີ່ໄດ້ປະລິມານຄຸນນະພາບສູງ, ພ້ອມທັງປະຢັດຕົ້ນທຶນແຮງງານການຜະລິດ ເພື່ອຄວາມອຸດົມສົມບູນຂອງດິນ ແລະ ປາສະຈາກສານເຄມີທີ່ບໍ່ມີຜົນກະທົບຕໍ່ສິ່ງໃດໆ. ເຂົ້າທີ່ນຳມາປູກຄືເຂົ້າຕາຂຽດ, ສະມັດຕະພາບສະເລ່ຍ 5 ໂຕນຕໍ່ເຮັກຕາ, ເພື່ອເຮັດໃຫ້ເຕັກນິກດັ່ງກ່າວຂະຫຍາຍອອກສູ່ວົງກວ້າງ ແລະ ເປັນການສ້າງຄວາມເຊື່ອໝັ້ນໃຫ້ແກ່ຊາວນາຕື່ມອີກ. ໂອກາດດັ່ງກ່າວ, ທ່ານ ໄຊສະໝອນ ມິ່ງບຸຜາ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຫຼວງນ້ຳທາ ຍັງໄດ້ໃຫ້ຮູ້ເຖິງການປູກເຂົ້າແບບຍືນຍົງຕື່ມວ່າ. ວິທີການປູກເຂົ້າແບບຍືນຍົງນີ້ ຂ້າພະເຈົ້າຢາກຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນ ໂດຍສະເພາະຊາວໄຮ່ນາທົ່ວເມືອງຫຼວງນ້ຳທານີ້ເນາະ ໃຫ້ຫັນມາສົນໃຈ ຫຼືວ່າຫັນມາປູກເຂົ້າ ໂດຍນຳໃຊ້ເຕັກນິກການປູກເຂົ້າແບບຍືນຍົງ ທີ່ພວກເຮົາກຳລັງຈັດຕັ້ງປະຕິບັດຢູ່ນີ້ເນາະ. ອັນໜຶ່ງແມ່ນເພື່ອປະຢັດຕົ້ນທຶນພວກເຮົາເນາະ, ປະຢັດຕົ້ນທຶນໃນການຜະລິດ. ອັນທີສອງເນາະ ແມ່ນຮັກສາສຸຂະພາບຂອງຕົວທ່ານເອງ, ເພາະວ່າການປູກເຂົ້າ ເຕັກນິກການປູກເຂົ້ານີ້ ພວກເຮົາບໍ່ໄດ້ນຳໃຊ້ສານເຄມີ, ບໍ່ໄດ້ນຳໃຊ້ສານເຄມີເນາະ. ແລະ ອັນທີສາມມາກໍເປັນການຮັກສາສິ່ງແວດລ້ອມ, ຮັກສາຊີວະນານາພັນໃນນ້ຳ, ໂດຍສະເພາະໃນນາເຂົ້າ ໃຫ້ມັນມີຄວາມຫຼາກຫຼາຍຂຶ້ນຕື່ມເນາະ. ແລະ ອັນທີສີ່ ຜະລິດຕະພາບເນາະ ກໍສູງເນາະ, ຜົນຜະລິດກໍເປັນຜົນຜະລິດທີ່ປອດໄພຈາກສານເຄມີ. ຈຶ່ງຂໍຮຽກຮ້ອງມາຍັງຊາວກະສິກອນທົ່ວເມືອງຫຼວງນ້ຳທາເນາະ ຫັນມາປູກເຂົ້າ ໂດຍນຳໃຊ້ເຕັກນິກກະສິກຳແບບຍືນຍົງນີ້ເນາະ ໃຫ້ມັນຫຼາຍຂຶ້ນ. ຂໍຂອບໃຈ.